ໃຫ້ແລ້ວ ເຮືອນຕູບນ້ອຍເຂົ້າພໍໄດ້ມາ ທຸກກະຊ່າງມັນ ມາຢູ່ນຳກັນພ້ອມໜ້າພ້ອມຕາ ບ້ານເມືອງເພິ່ນມີບັນຫາ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນ. ຕອນນີ້ບ່າວຕົ້ນຢືນຢູ່ທີ່ຄອງປະປາເນາະທຸກຄົນເນາະ ຖະໜົນລ່ຽງເມືອງ ໄປທາງນີ້ກໍຄືແຈ້ງວັດທະນະເນາະທຸກຄົນ ໄປທາງນັ້ນກໍຄືແຍກພົງເພັດເນາະທຸກຄົນ. ມື້ນີ້ກໍບ່າວຕົ້ນມາກັບບ່າວຍອດແຮງງານລາວ Channel ມາເບິ່ງ ພາມາເບິ່ງຖະໜົນທີ່ສວຍອີກເສັ້ນໜຶ່ງເນາະທຸກຄົນ ທີ່ບ່າວຕົ້ນມາເປັນຮອບທີສອງແລ້ວ. ຄລິບທີ່ພີ່ນ້ອງເຫັນໄປນັ້ນກໍຄືຄລິບທີ່ພີ່ນ້ອງແຮງງານລາວກັບຈາກການທຳງານຢູ່ໃນກຸງເທບມະຫານະຄອນເນາະທຸກຄົນ ເຊິ່ງເພິ່ນໄດ້ນັ່ງລົດໂດຍສານເນາະ ລົດໂດຍສານຈາກສະຫວັນນະເຂດໄປເມືອງຊົນນະບູລີ ເຊິ່ງຜ່ານເສັ້ນທາງບ້ານບ່າວຕົ້ນເນາະ ກໍຖືກວິພາກວິຈານຕ່າງໆນານາຢູ່ໃນໂລກໂຊຊຽວຂອງ ສປປ ລາວ ທຸກຄົນເນາະ ເພາະວ່າຜູ້ໃຫ້ບໍລິການລົດໂດຍສານເນາະ ເຫັນແກ່ໂຕ ເຫັນແກ່ໂຕ ຄືວ່າຍັດເນາະ ຄືວ່າຍັດຄົນໃສ່ເກີນຈຳນວນ ຫຼືວ່ານ້ຳໜັກລົດທີ່ຮັບໄດ້ ບາງຄົນກໍຂຶ້ນຫຼັງຄາ ບາງຄົນກໍຢືນທ້າຍຈົນເຕັມເນາະທຸກຄົນເນາະ. ເຖິງວ່າຄ່າລົດຕັ້ງແຕ່ສະຫວັນນະເຂດຫາເມືອງຊົນນະບູລີກໍຊິປະມານ 100 ກວ່າບາດທຸກຄົນເນາະ ໂດຍຜ່ານບ້ານບ່າວຕົ້ນ. ບ່າວຕົ້ນເຄີຍໃຊ້ບໍລິການຕັ້ງແຕ່ບ່າວຕົ້ນເກີດມາທຸກຄົນ ບ່າວຕົ້ນກໍເຫັນເລີຍແຫຼະເນາະ ແບບວ່າບາງຄົນຜູ້ໂດຍສານ ບາງຄົນກໍຂຶ້ນຫຼັງຄາ ບາງຄົນກໍຢືນຢູ່ທ້າຍ ເພາະວ່າຂ້າງໃນມັນເຕັມແລ້ວເນາະ ຂ້າງໃນມັນເຕັມແລ້ວ ແຕ່ຜູ້ໃຫ້ບໍລິການ ຫຼືວ່າໂຊເຟີທີ່ຂັບລົດໂດຍສານນັ້ນ ເຫັນແກ່ໂຕຢາກໄດ້ເກີນ ແບບວ່າບໍ່ໄດ້ຄຳນຶງເຖິງຄວາມປອດໄພຂອງຜູ້ໂດຍສານທຸກຄົນ ກໍເລີຍເຮັດເຫັນເປັນສະພາບແບບນັ້ນ. ປີນີ້ປີ 2025 ເນາະ ແຕ່ວ່າຜູ້ໃຫ້ບໍລິການລົດໂດຍສານກໍຍັງບໍ່ປ່ຽນແປງສາມັນສຳນຶກ ເຫັນແກ່ໄດ້ ເຫັນແກ່ເງິນ ໂດຍທີ່ບໍ່ຄຳນຶງເຖິງອັນຕະລາຍຕໍ່ຜູ້ໂດຍສານເນາະທຸກຄົນເນາະ. ຖືວ່າເປັນສິ່ງທີ່ເຫັນແລ້ວ ແລ້ວກະບ່າວຕົ້ນຄືບໍ່ຢາກໃຫ້ເກີດຂຶ້ນເນາະ ບໍ່ຢາກໃຫ້ເກີດຂຶ້ນ. ປີນີ້ປີ 2025 ແລ້ວທຸກຄົນ ປີ 2025 ແລ້ວ ຄືວ່າປະເທດໄທນີ້ເພິ່ນອອກກົດໝາຍເນາະ ເພິ່ນອອກກົດໝາຍ ເພິ່ນອອກກົດໝາຍ ຄືວ່າລົດຕູ້ນີ້ຕ້ອງມີທີ່ນັ່ງ 13 ທີ່ນັ່ງເນາະ ແຕ່ວ່າ ສປປ ລາວນີ້ຍັດໃສ່ ບາງຄົນ ບາງລົດ ບາງເສັ້ນ ບາງສາຍກໍໃສ່ຕົວແພະ ແພະກໍຄືແບ້ ເປັນສັດຊະນິດໜຶ່ງທຸກຄົນ ຄ້າຍໆກັບງົວ ແຕ່ນ້ອຍງົວເນາະ ບາງຄົນເອົາຂຶ້ນຫຼັງຄາ ໂດຍສານບາງຄັນກໍເອົາມໍເຕີໄຊຂຶ້ນຫຼັງຄາ ເຊິ່ງມັນເຮັດໃຫ້ເບິ່ງແລ້ວກໍມັນບໍ່ເປັນຜົນດີຕໍ່ປະເທດຊາດເນາະທຸກຄົນ ເບິ່ງແລ້ວກໍມັນບໍ່ເປັນລະບຽບຮຽບຮ້ອຍ ເບິ່ງແລ້ວກໍບໍ່ມີຄວາມປອດໄພກັບຜູ້ໂດຍສານ ຖືວ່າ ໂອ້ໂຫ ຊ່ວງເທດສະການສົງການເນາະ ຄົນລາວຊິກັບບ້ານຫຼາຍໆ ກໍເປັນຊ່ວງກອບໂກຍເງິນຂອງຜູ້ໃຫ້ບໍລິການລົດໂດຍສານທຸກຄົນເນາະ. ຄົນລາວເຮົາກໍຄືວ່າຍັດສ່ຳໃດກໍຍັດເນາະ ຂຶ້ນສ່ຳໃດເຕັມສ່ຳໃດກໍຂຶ້ນ ເພາະວ່າຢາກກັບບ້ານແຮງ ຢາກກັບບ້ານຫາພໍ່ຫາແມ່ ໂດຍທີ່ບໍ່ຄຳນຶງເຖິງຄວາມປອດໄພຂອງຕົນເອງທຸກຄົນ. ໂອ້ໂຫ ເຫັນແລ້ວ ແລ້ວກໍຜ່ານມາ 40 ປີທຸກຄົນ ຜ່ານມາ 40 ປີ ກະຍັງບໍ່ພັດທະນາ ຍັງຄືເກົ່າເນາະ ຍັງຄືເກົ່າ. ເຊິ່ງເຫັນແລ້ວກະຫົດຫູ່ໃຈພີ່ນ້ອງ ເຫັນແລ້ວຫົດຫູ່ໃຈ. ບ່າວຕົ້ນກະຢາກຝາກໄປເຖິງຂົນສົ່ງເນາະ ຢາກໄປຫາຂົນສົ່ງ ຕ້ອງອອກກົດໝາຍກຳນົດຊັດເຈນວ່າຕ້ອງໃສ່ໄມ່ເກີນເທົ່ານັ້ນທີ່ນັ່ງ ເທົ່ານີ້ທີ່ນັ່ງເນາະ. ເລື່ອງຂອງຫຼັງຄາກະຄືແບບວ່າ ບ່າວຕົ້ນບໍ່ຢາກໃຫ້ເອົາມໍເຕີໄຊຂຶ້ນ ຫຼືວ່າເປັນແພະ ເປັນງົວ ເປັນໄກ່ ເປັນເຂົ້າສານອີ່ຫຍັງ ຖືວ່າມັນແບບວ່າເອົາປຽບຜູ້ໂດຍສານເກີນໄປເນາະທຸກຄົນ ເອົາປຽບຜູ້ໂດຍສານເກີນໄປ. ເຊິ່ງລົດທົວຈາກວຽງຈັນຫາພາກໃຕ້ກໍຄືວ່າໃສ່ເກີນກຳລັງເນາະ ຊື້ຕົ໋ວລາຄາເຕັມຄືກັນ ແຕ່ວ່າໂດຍສານບາງຄັນກໍບໍ່ມີເກົ້າອີ້ທີ່ຈະນັ່ງເນາະ ໄດ້ນັ່ງເກົ້າອີ້ສຳລອງ. ເຊິ່ງປະເທດໄທນີ້ ໂອ້ໂຫ ທຸກຄົນ ເພິ່ນເອົາຈິງເອົາຈັງກັບເລື່ອງນີ້ເນາະ ເອົາຈິງເອົາຈັງກັບເລື່ອງນີ້. ເຖິງວ່າຖ້າວ່າເຫັນແລ້ວກໍປັບເນາະທຸກຄົນ ປັບ ເພີກຖອນໃບອະນຸຍາດຂັບຂີ່ລົດເນາະ ຫຼືວ່າເພີກຖອນແບບວ່າການວິ່ງລົດໂດຍສານ. ເຊິ່ງປະເທດໄທເພິ່ນເອົາຈິງເອົາຈັງ ແຕ່ວ່າບ້ານບ່າວຕົ້ນນີ້ທຸກຄົນເນາະ ບ່າວຕົ້ນກໍຢາກໃຫ້ພັດທະນາໃນສິ່ງທີ່ພັດທະນາໄດ້ ສິ່ງທີ່ປະຕິບັດໄດ້ ກໍຢ່າເຫັນແກ່ໂຕຫຼາຍເນາະ. ມັນເຫັນແລ້ວ ແລ້ວກໍມັນອາຍປະເທດອື່ນ ມັນອາຍປະເທດອື່ນ ເພາະວ່າປີ 2025 ໂລກເທັກໂນໂລຢີເຂົາໄປໄກຮອດໃສແລ້ວ ແຕ່ເຈົ້າຂອງຍັງ ບ່າວຕົ້ນເກີດມາ ບ່າວຕົ້ນກໍເຫັນໂລດແບບນີ້ເນາະ ເອົາຄົນຂຶ້ນຫຼັງຄາ ເອົາສັດຂຶ້ນຫຼັງຄາ ເອົາເປັດເອົາໄກ່ຂຶ້ນຫຼັງຄາລົດເນາະ. ຖະໜົນຫົນທາງມັນກໍບໍ່ໄດ້ດີເທົ່າທີ່ຄວນເນາະ ແຕ່ວ່າໃຊ້ເກີນກຳລັງ ໃຊ້ເກີນຂະໜາດ ບັນທຸກນ້ຳໜັກເກີນຂະໜາດ ເຮັດໃຫ້ ສປປ ລາວ ເກີດອຸບັດຕິເຫດປີໜຶ່ງເນາະ ເສຍຊີວິດຫຼາຍພັນຄົນ ເກີດອຸບັດຕິເຫດເປັນໝື່ນໆຄັ້ງທຸກຄົນເນາະ. ກໍເພາະເຫດນີ້ແຫຼະ ເພາະບໍ່ຄຳນຶງເຖິງແບບວ່າຄວາມປອດໄພ ບໍ່ຄຳນຶງເຖິງເພື່ອນຮ່ວມເສັ້ນທາງ. ເຫັນແລ້ວກໍ ໂອ້ໂຫ ທຸກຄົນເນາະ ບ່າວຕົ້ນເຫັນແລ້ວຮັບບໍ່ໄຫວອີ່ຫຼີ. ບ່າວຕົ້ນຄິດວ່າຄອນເທັນ ທີ່ຈິງແລ້ວບໍ່ແມ່ນຄອນເທັນທຸກຄົນ ຄືຄວາມຈິງເລີຍ ຄືຄວາມຈິງທີ່ສົດໆຮ້ອນໆເນາະ ສົດໆຮ້ອນໆ. ຄືຢູ່ໃນປະເທດໄທທຸກຄົນ ຄືຢູ່ໃນປະເທດໄທເນາະ ລົດບໍ່ມີໄດ້ຕົວຢືນເນາະ ບໍ່ມີຕົວຢືນ. ຖ້າວ່າຄືບ່າວຕົ້ນກັບນະຄອນພະນົມເນາະ ກັບນະຄອນພະນົມ ລາຄາຕົວເທົ່າໃດກໍຕົວເທົ່ານັ້ນ ຄືວ່າບໍ່ມີຕົວຢືນເນາະ ບໍ່ມີຕົວຢືນ. ຕັ້ງແຕ່ກ່ອນໆເນາະ ຕັ້ງແຕ່ຫຼາຍປີທີ່ແລ້ວ ຄືເຮົາກັບຈາກກຸງເທບ ອາດຊິມີຢູ່ຕົວຢືນເນາະທຸກຄົນ ຕົວຢືນ ຄືວ່າຕົວບໍ່ພໍ ທີ່ນັ່ງບໍ່ພໍແຫຼະ ອາດຊິຢືນເນາະ ແຕ່ຕອນນີ້ນີ້ບໍ່ມີແລ້ວທຸກຄົນ ປະເທດໄທເພິ່ນບໍ່ມີແລ້ວ ຕົວຢືນຖືວ່າໜ້ອຍສຸດ. ຖ້າວ່າຜູ້ໃດຂຶ້ນລົດໂດຍສານຈາກກຸງເທບກັບບ້ານກັບ ສປປ ລາວເນາະ ຖ້າວ່າມີຕົວຢືນນີ້ນະ ຖ່າຍຄລິບເລີຍທຸກຄົນ ຖ່າຍຄລິບເນາະ ຂົນສົ່ງພ້ອມທີ່ຈະຊ່ອຍເຫຼືອເຈົ້າເນາະ ແຕ່ວ່າບ່າວຕົ້ນເຊື່ອວ່າບໍ່ມີ ບໍ່ມີແບບນັ້ນເດັດຂາດເນາະ. ຄືວ່າຖ້າວ່າລົດທົວເຕັມແລ້ວ ທີ່ນັ່ງເຕັມແລ້ວກໍຄືເຕັມອະ ເພິ່ນບໍ່ໄດ້ວ່າເຫັນແກ່ໂຕ ຍັດຈົນວ່າຢາກໄດ້ຫຼາຍອະ ຍັດຈົນວ່າຢາກໄດ້ຫຼາຍອະ. ຄືວ່າລົດໂດຍສານກໍຕ້ອງອອກຕາມໂມງຕາມເວລາ ຕາມໂມງຕາມເວລາ. ສົມມຸດວ່າອອກ 2 ທຸ່ມກໍ 2 ທຸ່ມເປະ ຄືບ້ານບ່າວຕົ້ນເນາະ ສົມມຸດວ່າລົດອອກ 10 ໂມງເຊົ້າເນາະ 10 ໂມງເຊົ້າ ອອກຢູ່ ອອກແຕ່ ບຂສ ແຕ່ວ່າໄປຫາລໍ້ເອົາຄົນທົ່ວເມືອງເນາະ ຫາລໍ້ເອົາຄົນທົ່ວເມືອງ ເພື່ອຊິໄດ້ກັບບ້ານກະ ໂອ້ໂຫ ທຸກຄົນ ລ່າຊ້າໄປຫຼາຍຊົ່ວໂມງເນາະ ຄືວ່າເອົາປຽບຜູ້ໂດຍສານ ເອົາປຽບຜູ້ບໍລິໂພກເນາະ. ສົມມຸດວ່າພໍ່ແມ່ເຂົາເຈັບເຂົາປ່ວຍເດ້ເນາະ ແຕ່ວ່າໂຊເຟີລົດ ຫຼືວ່າຜູ້ໃຫ້ບໍລິການລົດໂດຍສານ ໄປຫາລໍ້ເອົາຄົນ ຫາລໍ້ເອົາຕາມບ້ານຕາມຫຍັງເນາະ ຄືບໍ່ໄດ້ວິ່ງຕາມເສັ້ນທາງຕົງ ຄືວ່າ 8 ໂມງກໍບໍ່ໄດ້ 8 ໂມງເນາະ 10 ໂມງກໍບໍ່ໄດ້ 10 ໂມງ ຄືວ່າ 10 ໂມງຢູ່ ອອກຈາກ ບຂສ ແຕ່ວ່າໄປຫາລໍ້ເອົາຄົນຕາມຮ້ານຄ້າ ຕາມບ້ານ ຕາມໂຮງພະຍາບານເນາະ ເພື່ອຊິຮອດຈຸດໝາຍປາຍທາງກະ ໂອ້ໂຫ ຫຼາຍຊົ່ວໂມງທຸກຄົນ ຫຼາຍຊົ່ວໂມງ. ນີ້ແຫຼະຄືສິ່ງໜຶ່ງທີ່ຍັງບໍ່ພັດທະນາ ຍັງບໍ່ທັນປະເທດອື່ນ ຍັງບໍ່ທັນປະເທດທີ່ເພິ່ນພັດທະນາແລ້ວ. ນີ້ແຫຼະສິ່ງເລັກໆນ້ອຍໆ ເຮົາເຮັດໄດ້ ແຕ່ວ່າເຮົາບໍ່ປະຕິບັດເນາະ. ເຖິງມັນຊິແບບວ່າບໍ່ໄດ້ເຫຼືອບ່າກວ່າແຮງ ມັນບໍ່ໄດ້ລົງທຶນຫຼວງຫຼາຍ ຈິດສຳນຶກເຮົາກໍຍັງບໍ່ພັດທະນາ ແລ້ວເຮົາຊິໄປຕາມປະເທດອື່ນໄດ້ຈັ່ງໃດເນາະ. ກະຝາກເຖິງຂົນສົ່ງເນາະ ຂົນສົ່ງ ສປປ ລາວ ກໍຢາກໃຫ້ເບິ່ງຄືນເນາະ ຢາກໃຫ້ເບິ່ງຄືນເລື່ອງເວລາການອອກລົດ ຫຼືວ່າວິ່ງລົດໂດຍສານ ໃຫ້ມັນຕົງຕາມເວລາ ບັນທຸກນ້ຳໜັກ ໃຫ້ຄຳນຶງເຖິງຄວາມປອດໄພຂອງຜູ້ໂດຍສານເປັນຫຼັກເນາະ ເພາະວ່າຊີວິດຊີວິດໜຶ່ງມັນຊື້ບໍ່ໄດ້ດ້ວຍເງິນທອງ ເຖິງວ່າມີເງິນຫຼາຍພັນລ້ານ ມັນກໍຊື້ບໍ່ໄດ້ທຸກຄົນ. ເພາະສະນັ້ນແລ້ວ ບ່າວຕົ້ນຢາກໃຫ້ຄຳນຶງເຖິງຜົນກະທົບ ຫຼືວ່າຜົນເສຍຫາຍທີ່ຕາມມາເນາະ. ຖ້າມັນເກີດຄວາມສູນເສຍແລ້ວ ທຸກຄົນກະ ຄອບຄົວ ຍາດຕິພີ່ນ້ອງກະຊິເສຍໃຈເນາະ. ປີນີ້ປີ 2025 ແຕ່ ສປປ ລາວ ລົດໂດຍສານບາງເສັ້ນ ບາງສາຍ ບາງເມືອງ ບາງຈັງຫວັດ ຍັງແບບວ່າໃຊ້ສາມັນສຳນຶກເກົ່າໆ ເໝືອນ 40 ປີທີ່ແລ້ວເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຢາກຝາກໄວ້ແຕ່ເທົ່ານັ້ນທຸກຄົນເນາະ ຢາກຝາກໄວ້ໃຫ້ຄຳນຶງເຖິງຄວາມປອດໄພ ໃຫ້ຄຳນຶງເຖິງຜົນເສຍຫາຍທີ່ຈະຕາມມາເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິອຳລາພາຈາກພີ່ຈາກນ້ອງໄປແລ້ວ. ຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈບ່າວຕົ້ນເນາະ. ຂອບບຸນຂອບຄຸນປະເທດໄທ ຂອບບຸນຂອບຄຸນເຖົ້າແກ່ໄທ ຂອບບຸນຂອບຄຸນພື້ນແຜ່ນດິນໄທທີ່ໃຫ້ບ່າວຕົ້ນມາອາໄສທຳມາຫາກິນ ທີ່ໃຫ້ບ່າວຕົ້ນມາສ້າງ ທີ່ໃຫ້ບ່າວຕົ້ນມາໄດ້ຫຼັບນອນ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.